ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການ ດອກຫຍ້າພາຂົນຫົວລຸກ X ດອກຫຍ້າ The Official Podcast ກັບເລື່ອງລາວສຸດลี้ລັບຈາກພູເຂົາຄວາຍ. ເຊິ່ງ EP ທີ 2 ຈະນຳພາທຸກທ່ານມາຮັບຟັງເລື່ອງລາວສຸດຂົນຫົວລຸກ, ຂົນຫົວຕັ້ງ ຈາກເຫດການຈິງຂອງຊີປະຂາວ ທີ່ໄດ້ນຳພາພະພິກຂຸສົງໄປຈາລິກທຸດົງ ບຳເພັນພຽນພາວະນາຢູ່ທີ່ອຸທິຍານແຫ່ງຊາດພູເຂົາຄວາຍ 30 ປີກ່ອນໜ້ານີ້ ແລ້ວໄດ້ພົບກັບເຫດການຂົນຫົວລຸກຂົນຫົວຟອງ ເມື່ອຜີກອງກອຍ ແລະ ຜີຍາວາຍມາລອງດີໃນຂະນະທີ່ບຳເພັນພຽນ. ກ່ອນທີ່ຈະໄປຮັບຟັງເລື່ອງລາວດັ່ງກ່າວ, ຂໍໃຫ້ທ່ານຜູ້ຊົມຈົ່ງໃຊ້ວິຈາລະນະຍານໃນການຮັບຟັງ, ເພາະເປັນຄວາມເຊື່ອສ່ວນບຸກຄົນ. ເລື່ອງລາວທີ່ທ່ານຈະໄດ້ຮັບຟັງຕໍ່ໄປນີ້ ເປັນເລື່ອງລາວເຫດການຈິງ ຍ້ອນກັບໄປ 30 ປີກ່ອນໜ້ານີ້, ໃນສະໄໝທີ່ຫຼວງປູ່ຂາວຍັງເປັນໄວໜຸ່ມ. ໃນມື້ໜຶ່ງ, ເພິ່ນໄດ້ມີໂອກາດນຳພາພະພິກຂຸສົງຈຳນວນສີ່ ແລະ ຫ້າຮູບ ໄປບຳເພັນພຽນພາວະນາ ນະ ສະຖານທີ່ຖ້ຳແຫ່ງໜຶ່ງ ຢູ່ທີ່ພູເຂົາຄວາຍ, ເຊິ່ງໃນສະໄໝນັ້ນ ພູເຂົາຄວາຍຂຶ້ນຊື່ລືຊາ ເລື່ອງລາວສຸດลี้ລັບ, ອາຖັນ, ພິດສະຫວົງ, ເຕັມໄປດ້ວຍຄວາມອັນຕະລາຍນານັບປະການ. ຊີປະຂາວເລົ່າວ່າ ເມື່ອເດີນທາງໄປຮອດນະສະຖານທີ່, ພະພິກຂຸສົງ ຊີປະຂາວກໍໄດ້ຕົກລົງເຫັນດີກັນ ແຍກຍ້າຍໄປບ່ອນໃຜບ່ອນລາວ ເພື່ອຈະໄດ້ມີສະມາທິໃນການບຳເພັນພຽນພາວະນາ ຂັດເກົາກິເລດ. ຊີປະຂາວຈຶ່ງເລືອກສະຖານທີ່ທີ່ມີເພິງຖ້ຳ ແລະ ນ້ຳຕົກໄຫຼຜ່ານ, ງຽບສະຫງົບ, ວິເວກ, ເໝາະໃນການຈະເລີນພາວະນາ, ກໍໄດ້ສວດມົນໄຫວ້ພະ, ນັ່ງສະມາທິ ຕາມແນວທາງປະຕິບັດທີ່ເຄີຍເຮັດຜ່ານມາ. ເວລາຜ່ານໄປເທົ່າໃດກໍບໍ່ຮູ້, ຮູ້ແຕ່ວ່າຕາເວັນໄດ້ຕົກດິນ, ຄວາມມືດໄດ້ມາເຢືອນ, ສາຍລົມພັດຜ່ານ, ມີແຕ່ຄວາມງຽບສະຫງົບເຍືອກເຢັນ, ແມ້ແຕ່ສຽງນົກສຽງກາ, ສຽງສັດສາວາສິ່ງກໍບໍ່ໄດ້ຍິນ. ຊີປະຂາວໄດ້ບຳເພັນພຽນພາວະນາ, ເມື່ອຈິດຢ່າງລົງສະມາທິ ກໍເກີດນິມິດເຫັນບາງສິ່ງບາງຢ່າງ ອັນຂົນຫົວລຸກຂົນຫົວຟອງ. ນັ້ນກໍຄື ໄດ້ມີສັດຊະນິດໜຶ່ງ ທີ່ຍ່າງເປັນຂະບວນລົງມາຈາກເພິງພູ ແລ້ວຄ່ອຍທະຍອຍເຂົ້າມາຢຸດ ນະ ສະຖານທີ່ຊີປະຂາວກຳລັງນັ່ງສະມາທິຢູ່. ແຕ່ສິ່ງທີ່ໜ້າຕົກໃຈ, ສັດເຫຼົ່ານັ້ນມີລັກສະນະເໝືອນລີງ, ແຕ່ມີຂະໜາດນ້ອຍແຮງ, ນ້ອຍຫຼາຍ ແລະ ມີໜ້າຕາຜົມເຜົາຍາວຫຍຶງ, ມີຂ້ຽວເລັບທີ່ຍາວ, ແຂ້ວຍາວ, ໜ້າຕາສີແດງ, ມີຕາສີແດງເບີກໂພງ. ເຫັນແລ້ວໜ້າອົກສັ່ນຂວັນຫາຍ, ຂວັນຜະຫວາ, ແລ້ວກໍມີຫົວໜ້າ ຕົວແທນຂອງສັດເຫຼົ່ານັ້ນເວົ້າຂຶ້ນວ່າ, ມຶງຫຼັບຕາລົງເທື່ອໃດ, ກູຊິຈົກກິນໃສ່ມຶງທັນທີ. ແລ້ວສຽງຫົວອັນໂຫຍຫວນກໍເກີດຂຶ້ນ. ເຫຼົ່າບໍລິວານກໍພາກັນຫົວຢ່າງແຊວໆ, ດີອົກດີໃຈ. ຊີປະຂາວເມື່ອໄດ້ຍິນແນວນັ້ນ ກໍເກີດຄວາມຫວາດກົວ, ອົກສັ່ນຂວັນຫາຍ, ຂົນລຸກຂົນພອງ, ກໍເລີຍຈັບມີດທີ່ຢູ່ໃກ້ໂຕມາໄວ້ທາງໜ້າ ເພື່ອປ້ອງກັນຜີເຫຼົ່ານັ້ນ ແລະ ກໍໄດ້ຖາມໄປວ່າ, ພວກເຈົ້າເປັນໃຜ? ມາຈາກໃສ? ຫົວໜ້າຜີເຫຼົ່ານັ້ນກໍຕອບວ່າ, ພວກຂ້ອຍແມ່ນຜີກອງກອຍ, ເປັນເຈົ້າຂອງຂອງສະຖານທີ່ແຫ່ງນີ້. ມຶງບໍ່ຕ້ອງເວົ້າຫຼາຍ, ມຶງຫຼັບຕາເມື່ອໃດ, ມຶງເຜີ, ກູຊິຈົກກິນໃສ່ມຶງທັນທີ. ຊີປະຂາວເມື່ອໄດ້ຍິນແນວນັ້ນ ກໍເກີດຄວາມຫວາດກົວ, ແຕ່ກໍຕັ້ງຈິດເປັນສະມາທິ, ພະຍາຍາມມີຄວາມແນ່ວແນ່, ບໍ່ຫຼັບບໍ່ນອນ, ຕັ້ງໃຈບຳເພັນພຽນພາວະນາ, ເພາະຢ້ານຜີກອງກອຍຈົກໃສ່. ຕັດພາບໄປທີ່ພະພິກຂຸສົງອົງໜຶ່ງ ທີ່ເລືອກສະຖານທີ່ວິເວກ ເປັນໂຂດຫີນ ຫ່າງຈາກຊີປະຂາວປະມານ 600 ແມັດ. ເພິ່ນໄດ້ນັ່ງສະມາທິ, ເວລາຜ່ານໄປເທົ່າໃດກໍບໍ່ຮູ້, ມາຮູ້ສຶກໂຕອີກເທື່ອໜຶ່ງ ແມ່ນເໝືອນມີບາງສິ່ງບາງຢ່າງ ມາເປົ່າໜ້າ ຜູບໄປຜູບມາ. ເພິ່ນເລີຍມືນຕາຂຶ້ນ. ສິ່ງທີ່ປາກົດໃນຕໍ່ໜ້າກະແທບຊັອກ ຂົນຫົວລຸກຂົນຫົວຕັ້ງ ເພາະມີເງົາດຳຂະໜາດໃຫຍ່ມະຫຶມາ, ຕາສີແດງ, ຜົມເຜົາເຍົາຫຍຶງ, ລາກໄປເຖິງສົ້ນນ່ອງ, ລາກໄປເຖິງຕີນ, ຈົນບໍ່ສາມາດຮູ້ໄດ້ວ່າເປັນຮ່າງກາຍຂອງສັດຊະນິດໃດ. ສັດຊະນິດນັ້ນທີ່ມີຮູບຮ່າງອີລຸງພຸງພົ້ວ ດຳທະມຶນ, ມີແຂ້ງຂາເໝືອນກັບໂຕໄກ່, ຕາສີແດງເບີກໂພງ, ສືບຕໍ່ເປົ່າໄປທີ່ໜ້າຂອງພະພິກຂຸສົງ, ຈົນເຮັດໃຫ້ພະພິກຂຸສົງທົນບໍ່ໄດ້, ເລີຍຮ້ອງຂຶ້ນ ແລະ ປົບໜີຈາກສະຖານທີ່ນັ້ນ. ຫຼັງຈາກນັ້ນ, ເຫດການທີ່ບໍ່ຄາດຄິດກໍເກີດຂຶ້ນ, ເໝືອນຟ້າຊິປີ້ນ, ດິນຊິຖະຫຼົ່ມ, ກົກໄມ້ຫັກດັງຄຣຸ້ມຄຣ້າ, ຮ່າງທະມຶນສີດຳ, ຜົມເຜົາເຍົາຫຍຶງ, ຕາສີແດງເບີກໂພງ, ເຕັ້ນຈາກກົກໄມ້ຕົ້ນໜຶ່ງໄປອີກຕົ້ນໜຶ່ງ, ແລ້ວໄປຫຼອກຫຼອນພະພິກຂຸສົງອົງນັ້ນ, ໂດດມາຫາອົງນີ້, ຈົນເຮັດໃຫ້ບັນດາພະພິກຂຸສົງທີ່ນັ່ງບຳເພັນພຽນຢູ່ ບໍ່ມີສະຕິ, ພາກັນແຕກໜີຈາກສະຖານທີ່ບຳເພັນພຽນ, ເພາະອົກສັ່ນຂົນຫາຍ, ຂົນລຸກຂົນຕັ້ງ ຈາກບາງສິ່ງບາງຢ່າງລີ້ລັບທີ່ຄືບຄານມາຫຼອກ. ນັ້ນກໍຄືຮ່າງດຳທະມຶນທີ່ຜົມເຜົາເຍົາຫຍຶງ, ມີຕາສີແດງ, ໜ້າຢ້ານກົວ. ຈົນເວລາຜ່ານໄປຮອດຮຸ່ງເຊົ້າ, ພະພິກຂຸສົງ ແລະ ຊີປະຂາວໄດ້ຮວມໂຕກັນ ເລົ່າເຖິງເຫດການທີ່ຕົວເອງໄດ້ປະເຊີນພົບພໍ້ໃນຄ່ຳຄືນອັນວິປະລິດ, ອັນຂົນຫົວລຸກຂົນຫົວຟອງ ແລະ ສຸດທ້າຍກໍໄດ້ຄຳຕອບວ່າ ສິ່ງທີ່ພົບແມ່ນຜີຍາວາຍ ມາລອງໃຈຜູ້ທີ່ມາບຳເພັນພຽນ ນະ ສະຖານທີ່ພູເຂົາຄວາຍແຫ່ງນີ້. ແລະ ນີ້ຄືເຫດການອັນຂົນຫົວລຸກ, ຂົນຫົວຕັ້ງ ທີ່ທາງຊີປະຂາວໄດ້ປະເຊີນພົບພໍ້ໃນສະໄໝ 30 ປີກ່ອນໜ້ານີ້ ທີ່ພາພິກຂຸສົງໄປບຳເພັນພຽນ ນະ ພູເຂົາຄວາຍ ແລ້ວກໍໄດ້ປະເຊີນໜ້າກັບຜີກົງກ່ອຍ ແລະ ພະຍາແຫ່ງຜີກໍຄືຜີຍາວາຍ ແຫ່ງແດນສຸດລີ້ລັບພູເຂົາຄວາຍ. ແລະ ນີ້ຄືດອກຫຍ້າພາຂົນຫົວລຸກ EP ທີ 2.